ເອົ້າ ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະກະທາງຕ່າງປະເທດນຳເນາະ ພໍ່ແມ່ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບົວກັນຄືເກົ່າ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະມາທາງເຮືອນອ້າຍແກ້ວພີ່ນ້ອງ ແລ້ວກະນ້ອງເບີຍກັນຄືເກົ່າ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະໄດ້ ກະມາຖ່າຍວິຖີຊີວິດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ໂດຍ ໄປເບິ່ງກັນເລີຍພີ່ນ້ອງ ເພິ່ນເຮັດຫຍັງເນາະພີ່ນ້ອງເນາະ. ເອົາ ສະບາຍດີ. ໂດຍ ເຮັດຫຍັງເນາະ? ຂຸດຂຸມ. ໂອ້ ເພິ່ນຂຸດຂຸມ ຊິອັນນ່າ ປັກຫຼັກແລ້ວບັດນີ້ເນາະ. ໂດຍ ເຮັດລະຫົວ ເຮັດລະຫົວພີ່ນ້ອງ. ໂດຍ ມາໂລດ ຂະຫຍັນອີກແລ້ວ ພໍ່ແມ່ພີ່ນ້ອງ. ເມື່ອວານຊືນນີ້ເພິ່ນກະໃສ່ຕາຂ່າຍ ຫຼືວ່າຕາໜ່າງນັ້ນເອງ. ໂດຍ ຕາໜ່າງເຫຼັກເຂົາເອີ້ນເນາະ ບ້ານເຮົາເນາະ. ໂດຍ ແມ່ນ. ຢູ່ໄທເຂົາເອີ້ນວ່າຕາຂ່າຍແມ່ນບໍ່? ແມ່ນ. ຂະຫຍັນເນາະ ຄົນຂະຫຍັນຕ້ອງໄດ້ດີ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ເພິ່ນຢາກສ້າງຢາກໄດ້ເນາະ ອ້າຍແກ້ວເພິ່ນກໍໄດ້ ສຸດຍອດ ພໍ່ແມ່ພີ່ນ້ອງ. ເພິ່ນກຳລັງຂຸດເນາະ ຍັງຈັກຂຸມອ້າຍ? ໂອ້ ຍັງ ເຫຼືອສອງບໍ່? ເຫຼືອສອງເນາະ. ເອົາ ໄປເລື້ອຍໆ ຍາມແລງໆເນາະ ວິຖີຊີວິດຂອງເຮົາກໍແບບນີ້ແຫຼະ ເຮັດໄປເລື້ອຍໆ ຈັກໜ້ອຍກໍແລ້ວແມ່ນບໍ່? ແມ່ນ. ເພິ່ນຂຸດເລື້ອຍໆ ພໍ່ແມ່ພີ່ນ້ອງ ເຫັນບໍ່? ເພິ່ນປັກທາງນີ້ເນາະ ເຫັນບໍ່ພີ່ນ້ອງ? ນີ້ໃກ້ແລ້ວເດ້ພີ່ນ້ອງ ໃກ້ຊິແລ້ວແລ້ວນີ້. ຫຼັງຈາກແລ້ວເພິ່ນກໍຊິໃສ່ຕາຂ່າຍ ຫຼືວ່າຕາໜ່າງເຫຼັກຫັ້ນນະພີ່ນ້ອງເນາະ. ໂດຍ ໄດ້ແລ້ວ ອີກຍັງຂຸມສອງຂຸມ ພໍ່ແມ່ພີ່ນ້ອງນີ້. ໂດຍ ໂອ້ ເນາະ ຂຸດໄປເລື້ອຍ ໆ ຂຸດໄປເລື້ອຍໆ. ເອົາ ສ່ວນເຮົາກໍຊິຖ່າຍເນາະ. ໂດຍ ນີ້ແຫຼະວິຖີຊີວິດເນາະ ຄົນເຮົາເຮັດໄປເທື່ອເລັກເທື່ອນ້ອຍຫັ້ນແຫຼະ. ບໍ່ເຮັດອັນນີ້ຊິເຮັດອີ່ຫຍັງເນາະ. ວ່າຊິເຮັດໃຫ້ມັນແລ້ວແຕ່ເຫິງ ແຕ່ມັນຄາໄປໂນ່ນໄປນີ້ເນາະ ບໍ່ໄດ້ຄາຫຍັງ ແມ່ນ ກໍໄປຫາກິນຕາມທຳມະຊາດ ຫາຢູ່ຫາກິນ. ແມ່ນໆໆ ເຄີຍໄປແລ້ວເນາະ. ແມ່ນ ເຮັດມື້ນີ້ກໍຂຸດຫຼັກ ຊິເປັນຫຍັງເນາະ. ມື້ເຊົ້າມາກະໃສ່ຕາໜ່າງ ແລ້ວກໍເທື່ອລະເລັກເທື່ອລະນ້ອຍ ມັນກໍແລ້ວແຫຼະ. ວຽກບ້ານເຮົາພີ່ນ້ອງ ວ່າຊິເຮັດໃຫ້ມັນແລ້ວແຕ່ມື້ນັ້ນ ແຕ່ບໍ່ໄດ້ຂາຍຫຍັງດອກ ກໍໄປຫາກິນເອງນີ້ແຫຼະ ຫາຢູ່ຫາກິນເນາະ ເອົາງ່າຍ ໆ ໄປກໍວ່າຫາກິນທຳມະຊາດເຮົາແຫຼະ. ແມ່ນ ບ້ານເຮົາ ໂອ້ ເນາະ ບັນຍາກາດຊ່ວງແລງໆເນາະ. ໂດຍ ຖ່າຍ ຖ່າຍຫຼາຍໆ ນັ້ນນະ ຢູ່ນອນຖ່າຍ. ກະໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ອ້າຍແກ້ວເພິ່ນກະຂຸດຫຼັກເສັດຮຽບຮ້ອຍພີ່ນ້ອງ. ຕອນນີ້ເຮົາກະຊິໄປເບິ່ງທາງເອື້ອຍວັນເນາະ ພໍ່ແມ່ພີ່ນ້ອງ. ເພິ່ນກະຂະຫຍັນຄືເກົ່າຫັ້ນແຫຼະເນາະ ໂດຍກະຄືເພິ່ນກະສວນຂີ້ດິນຄືເກົ່າຫັ້ນແຫຼະພີ່ນ້ອງເນາະ. ເຮົາກະເມື່ອວານຊືນນີ້ກະຖ່າຍອັນນ່າ ສວນຂີ້ດິນຄືເກົ່າພີ່ນ້ອງ ມື້ນີ້ກະຖ່າຍຄືເກົ່າຫັ້ນແຫຼະເນາະ. ນີ້ເພິ່ນກຳລັງສວນເນາະພີ່ນ້ອງ. ສະບາຍດີເດີ. ສະບາຍດີ. ໂດຍ ເຮັດຫຍັງເອື້ອຍ? ເອົາຂີ້ດິນໄປໃສ່ໃນອັນນັ້ນ ນ້ຳມັນໄຫຼ. ໂອ້ ນ້ຳມັນໄຫຼເນາະ ມັນເປັນຮ່ອງເນາະ. ໂດຍ ເພາະວ່າຮອດລະດູແບບວ່າຝົນຕົກແລ້ວຊ່ວງນີ້ພີ່ນ້ອງ ກໍເລີຍຖົມເນາະ. ໂອ້ ໂອ້ ສະບາຍດີ ແມ່ດິວ. ສະບາຍດີດິວ. ດິວ ສະບາຍດີ. ສະຫວັດດີຄັບຜົມ. ສະບາຍດີ ສະບາຍດີປ້າລຸງຄັບ. ສະບາຍດີປ້າລຸງຄັບ. ໂອ້ ສຸດຍອດພໍ່ແມ່ພີ່ນ້ອງເນາະ. ສະບາຍດີປ້າລຸງ ເພິ່ນກໍຮູ້ຈັກເນາະພີ່ນ້ອງ ນ້ອງດິວເພິ່ນ. ໄປພີ່ນ້ອງ. ໂອ້ ໃສ່ຫຼາຍໂພດ. ພໍດີອອກກຳລັງກາຍ. ຂ້ອຍກໍຮູ້ສຶກວ່າ FC ວ່າ ໂອ້ ເຈົ້າຄືອ້ວນຂຶ້ນວ່າບົວ. ກິນແນວກິນເນາະ ບໍ່ໄດ້ອອກກຳລັງກາຍ. ກິນກັບກິນ ກິນກັບກິນພີ່ນ້ອງ. ມາເບິ່ງວິຖີຊີວິດເອື້ອຍວັນເພິ່ນເນາະ ເພິ່ນກຳລັງຍູ້ລໍ້ພີ່ນ້ອງເນາະ ຊຸກລໍ້ພີ່ນ້ອງ. ສຸກລໍ ຂະຫຍັນແດ່ ເຈັບຂາ ຂະຫຍັນເນາະ ພໍ່ແມ່ພີ່ນ້ອງ ໄປພີ່ນ້ອງ ກັນໄວ້ບໍ່ໃຫ້ນ້ຳມັນລົງທາງນີ້ເດ້ ໃຫ້ມັນໄປທາງພຸ້ນ. ໂອ້ ໂດຍໆ ບໍ່ ຄັນ ແຕ່ວ່າມັນສູງທາງພຸ້ນແລ້ວມັນຊິໄປເນາະ. ແມ່ນ ຄັນເນາະ ພີ່ນ້ອງເນາະ ຖົມແບບນີ້ມັນກະ ບໍ່ ຄັນເປັນເຮົານີ້ ຖົມທາງນີ້ ຄັນເປັນເຮົານີ້ເອື້ອຍເນາະ ໄປຖົມທາງນີ້ມັນກະຄືເກົ່າ ຈັກໜ້ອຍມັນຊິຖ້ວມໄປຫາເຈົ້າອີກ ຄັນຂ້ອຍວ່າໄດ໋. ແມ່ນ ຂ້ອຍກໍວ່າຫັ້ນໄປໃສ່ໃນຫັ້ນນະ ປິດປະຕູ ນີ້ ນີ້ ແຕ່ວ່າດຽວໆ ກໍບໍ່ໄດ້ ບໍ່ໄດ້ຄືເກົ່າ. ໂອ້ ບໍ່ຍາກ ອັນນີ້ຄັນວ່າລົງມືເຮັດນີ້ ເຮົາວ່າຖົມໂຕນີ້ເນາະ ຖົມແລ້ວກະໃຫ້ນ້ຳນີ້ມັນ ເຮົາຕ້ອງໄດ້ຂຸດໂຕນັ້ນແມ່ນບໍ່? ກໍຂຸດບໍ່ໄດ້ອີກ ທາງເຂົ້າເນາະ. ໂອ້ ຍາກເດ້ພີ່ນ້ອງເອີຍ. ປາດ ພີ່ ທາງນີ້ ນີ້ຖົມໄວ້ທາງນີ້ ເພາະນ້ຳຖ້ວມຂ້ອຍໝົດລະ. ເອີ ບໍ່ ຄັນຖົມອັນນີ້ມັນກໍຊິເປັນໜອງສະນັ້ນອີກ ນ້ຳມັນລົ້ນເຂົ້າມາບັດນີ້ ຕຶ້ມ ບັດມັນຊິ ໂອ້ ກໍດີຄືກັນ ມັນກໍໄປທາງພຸ້ນອີກ ຄິດວ່າ ຄັນຖົມສູງໂຕນີ້ມັນກໍຊິໄປທາງພຸ້ນອີກເນາະ ເພາະວ່າທາງນີ້ມັນຕ່ຳເດ້. ແມ່ນໆໆ ຄິດວ່ານະ ແລ້ວກະ ແຕ່ວ່າກໍແລ້ວແຕ່ ເຮົາກໍບໍ່ຈັກແນວຄິດຈັ່ງໃດພີ່ນ້ອງເອີຍ. ຄັນຖົມໂຕນີ້ມັນກໍຊິໄປທາງພຸ້ນອ້າຍເນາະ ເພາະວ່າມັນເປັນຫຼຸມອັນນີ້ເນາະ ມັນເປັນອັນນັ້ນເນາະພີ່ນ້ອງເນາະ. ພີ່ນ້ອງກໍຈັກ ນັ້ນກໍຖ່າຍໄປເລື້ອຍໆ ພີ່ນ້ອງ ມື້ນີ້ກໍໄດ້. ໂອ້ ຕິດກັນເລີຍພີ່ນ້ອງ ນ້ຳບາດານເພິ່ນເນາະ. ນີ້ເຮືອນເພິ່ນງາມ ພໍ່ແມ່ພີ່ນ້ອງ ເຮົາສະອອນໂຕນີ້ ພີ່ນ້ອງ ເສົາໂຕນີ້ງາມແຮງເລີຍພີ່ນ້ອງເອີຍ. ປ້າ ປ້າ ຂີ້ມອດນີ້ ປູງກະມອດ ມັນມັກແລ້ວແຫຼະ. ຄ່ອຍໆ ຕະໄປຕະບອນເຈີ ນີ້ນະ ເຮົາສະອອນໄມ້ແດງນະພີ່ນ້ອງ ງາມຂະໜາດ. ປ້າ ເຈົ້າໄມ້ກະຢູກເນາະ. ໂອ້ ຂ້ອຍຈຶ່ງຢາກໄດ້ເຫັນ ປ້າ ເຫັນມາດຽວງາມແຮງ ໝູ່ໄມ້ຫຍັງພີ່ນ້ອງ ງາມແຮງ. ກໍວ່າເປັນໄມ້ແດງ ໄມ້ແດງເນາະ ຫຼືໄມ້ເຊືອກບໍ່? ຂ້ອຍ ໄມ້ເຊືອກເປັນຕົວນັ້ນນະ. ໃຊ່ ນີ້ໆ ເສົາຕົວນີ້ ເສົາຕົວນີ້ ໄມ້ເຊືອກອັນນີ້. ອັນນີ້ປະ? ໂອ້ ອັນນີ້ມັນເປັນເຊືອກເນາະ. ແມ່ນ ແຕ່ວ່າບໍ່ງາມ ຂ້ອຍວ່າເນາະ ແຕ່ວ່າໂຕນີ້ຫັ້ນລະງາມ ຂ້ອຍວ່າງາມສຸດໆເລີຍພີ່ນ້ອງ. ນີ້ພີ່ນ້ອງເນາະ ໂອ້ ສີສົ້ມເນາະ ຫຼັງຄາເຫຼັກເພິ່ນພີ່ນ້ອງ ງາມເລີຍເນາະ. ເອີ ກໍແບນນັ້ນແຫຼະເນາະ ຄຣັກກໍແບນ ກໍໄປກົວໄປຕະຫຼາດຕຣິງຫ້າງເດ້ ລະໜ້ອຍເນາະ ຕາຍເພິ່ນລົ້ມແລ້ວ ອັນຕາຕາຍຖີເນາະ. ໂອ້ ໂອ້ ແປກວ່ະ ຕາອາກັນເນາະ ຕາຍເພິ່ນລົ້ມນະ ຕິກນະ ຢາກ້ອຍ ຕິນນ້ຳພັບແຈະແມັບນະ. ເອີ ນ້ຳພັບດອກນັ້ນກໍເລີຍ ເນາະ. ໂອເຄ ພີ່ນ້ອງເນາະ ມາເບິ່ງກັນເລື້ອຍໆ ພີ່ນ້ອງເນາະ. ເອົ້າ ພໍ່ແມ່ພີ່ນ້ອງ ຄອມເມັນມາໄດ້ວ່າຄວນຊິຖົມໝ່ອງໃດພີ່ນ້ອງເນາະ ເຮົາຍັງວິໄຈບໍ່ອອກເລີຍເນາະ. ຄັນຖົມທາງນັ້ນຈັ່ງນັ້ນ ນ້ຳມັນໄຫຼອີກ ມັນກໍໄປຄືເກົ່າແຫຼະ ຂີ້ດິນເນາະ. ມັນໄດ້ໄປກໍມັນຊິຖ້ວມຕາລາງເຮືອນຂ້ອຍຫັ້ນ. ແມ່ນແຫຼະ ມັນຂຶ້ນໜອງສະເນາະ. ແມ່ນ ສົມມຸດນ້ຳມັນໄຫຼແລ້ວ ມັນກໍຊິເປັນໜອງສະແລ້ວບັດນີ້ ມັນກໍນ້ຳມັນອັ່ງໄວ້ເດ້. ເອົ້າ ຖົມກໍເຮົາຖົມນັ້ນລະແມ່ ຂີ້ດິນມັນບໍ່ພຽງພໍ ມັນບໍ່ມີຂີ້ດິນຫາ. ແມ່ນ ຂີ້ດິນເພິ່ນນີ້ກໍບໍ່ຢາກຂຸດ ດຽວເຂົາເຈົ້າຮ້າຍ. ແມ່ນແລ້ວ ຂີ້ດິນເພິ່ນບໍ່ໄດ້ ເພາະວ່າຊິລໍເອົາຂີ້ເລື່ອຍໃສ່ ແລ້ວ ດຽວຊິໄປເທ ເຮົາໄປອັດໄວ້ຕົງນັ້ນ ບັດນີ້ນ້ຳແຕ່ພຸ້ນມັນມາຫຼາຍເດ້. ມັນກໍຊິເຂົ້າມາບ້ານຂ້ອຍ. ແມ່ນ ຄັນຖົມຕ້ອງຖົມໝົດເລີຍ ໃຫ້ມັນພຽງເນາະ. ໂອ້ ແມ່ນໆ ແບບນັ້ນນະໄດ້ຢູ່. ມັນກໍຊິມີນ້ຳອັ່ງໄວ້ແລ້ວບັດນີ້ນະ. ແມ່ນ. ແມ່ໄປຢູ່ ແມ່ໄປ. ບັນຍາກາດເນາະ ພໍ່ແມ່ພີ່ນ້ອງ ມື້ນີ້ບັນຍາກາດຍາມແລງໆ ກະ ແມ່ໄປຢູ່ ມີເຮົາປານລົມເດ້ເພິ່ນເຮັດ ແມ່ນ ມີແຕ່ ເອົ້າ ໄປ ຖົມໄວ້ແຖວປະຕູຫັ້ນແຫຼະ. ເອົາລົງ ພໍໄດ້ພໍ່ແມ່ພີ່ນ້ອງເພິ່ນເຫັນເນາະ ແລ້ວກໍໃຫ້ກຳລັງໃຈທາງເອື້ອຍເພິ່ນແດ່ ພໍ່ແມ່ພີ່ນ້ອງ ຄົນດຸໝັ່ນຂະຫຍັນພຽນເນາະ. ນີ້ ເອົາ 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 ຍູ້ບໍ່ໄດ້ເຈົ້າ. ຂີ້ດິນເຕັມລົດເດ້ ຊິຍູ້ລູກ. ຍູ້ບໍ່ໄດ້. ສະບາຍດີໄວ້. ມັນຊິລົ້ມເດ້. ສະຫວັດດີຄັບ. ຂຶ້ນບໍ່ໄດ້. ມັນຂຶ້ນບໍ່ໄດ້. ມາ ແມ່ໄປເທນີ້ກ່ອນ ຈັ່ງຂຶ້ນມາລູກ ມາ ໄປເທໄວ້ນີ້ກ່ອນເດີ. ຈັ່ງນັ້ນລົ້ມບຶ້ມມາ. ບັນຍາກາດກໍໄດ້ ພີ່ນ້ອງ ມື້ນີ້ ເອົາ ລົງລູກ ຍ່າແມ່ຊິເທຂີ້ດິນລົງ. ນີ້ ເທຢູ່ນີ້ ນີ້ ຢູ່ນີ້ປະ ນີ້ ນີ້ ບໍ່ຖືກອີກນະ. ອາຍາ ຈະນະມັນກໍຊິເຂົ້າທາງເຮືອນເຈົ້າຄືເກົ່າ ເພາະມັນຕ່ຳເນາະ. ດຽວນະ ມັນກໍໄຫຼເຂົ້ານີ້ກໍເຕັມຕາລາງເຮືອນຂ້ອຍ ຖ້ວມໝົດລະ. ຄັນຖົມກໍຖົມ. ບັນຍາກາດກໍໄດ້ ພໍ່ແມ່ພີ່ນ້ອງ. ບໍ່ມີຂີ້ດິນຫຍັງ. ໂອເຄເນາະ ພໍ່ແມ່ພີ່ນ້ອງ ໂອເຄເນາະ ພີ່ນ້ອງເນາະ ຕອນນີ້ກະທາງອ້າຍເພິ່ນກະບໍ່ໃຫ້ຖົມເນາະ ເພາະວ່າຕ້ອງໄດ້ຮື້ຕົວນີ້ອອກກ່ອນເນາະ ພີ່ນ້ອງເນາະ ເພາະວ່າເຮົາກໍບໍ່ທັນໄດ້ຄິດເນາະ ພີ່ນ້ອງ. ຈັ່ງໃດກະຂໍໂທດຂໍອະໄພນຳຫຼາຍໆເນາະ ພີ່ນ້ອງເນາະ ເພາະວ່າຕ້ອງໄດ້ຮື້ອັນນ່າຕາໜ່າງກ່ອນ ຈັ່ງຄ່ອຍຖົມເນາະ ເພິ່ນວ່າ ເພາະວ່າເຮົາກໍບໍ່ຮູ້ ເຮົາກໍເລີຍຖ່າຍຈັ່ງຊັ້ນແຫຼະເນາະ ພີ່ນ້ອງ. ນີ້ພໍ່ແມ່ພີ່ນ້ອງເນາະ ເພິ່ນໄປຖົມໜ້ອຍໜຶ່ງກໍບໍ່ເປັນຫຍັງພີ່ນ້ອງເນາະ ເພາະວ່າເຮົາກໍຄິດໄປຄິດມາ ບໍ່ໄດ້ເນາະ ຕ້ອງໄດ້ຮື້ຕາໜ່າງອອກກ່ອນພີ່ນ້ອງເນາະ ຫຼືວ່າຕາຂ່າຍເນາະພີ່ນ້ອງ ກໍເລີຍແບບເອື້ອຍເພິ່ນກໍໄດ້ໃຫ້ຍູ້ລໍ້ສອງລໍ້ສອງຄັນເນາະພີ່ນ້ອງ ມາຖົມໃນນີ້ພີ່ນ້ອງ ກໍເລີຍປ່ຽນແຜນໃໝ່ພີ່ນ້ອງ ເພາະວ່າຕ້ອງໄດ້ຮື້ຕົວນີ້ກ່ອນພີ່ນ້ອງ ເພາະວ່າທາງເອື້ອຍເພິ່ນກະບໍ່ຮູ້ເນາະພີ່ນ້ອງ. ເອົາ ກໍຊິປະມານນີ້ເນາະ ເຮົາກະຊິບໍ່ໃຫ້ຖົມຕົວນີ້ ຕ້ອງໄດ້ຮື້ຕາໜ່າງຂອງອາເບີຍກ່ອນພີ່ນ້ອງ ຈັ່ງຄ່ອຍຖົມເນາະ ຖົມໃຫ້ມັນສູງໆ ແລ້ວກະນ້ຳມັນຈັ່ງໄຫຼໄປທາງພຸ້ນເນາະພີ່ນ້ອງເນາະ. ໂດຍ ຊິປະມານນີ້ພໍ່ແມ່ພີ່ນ້ອງເນາະ. ເຮົາກະຍຸຕິການຖົມພີ່ນ້ອງເນາະ ເພາະວ່າທາງບ່າວບົວກະບໍ່ຮູ້ເນາະພີ່ນ້ອງ ກໍເລີຍຖ່າຍເນາະ. ຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງເນາະ. ໂດຍ ກະຕ້ອງໄດ້ຮື້ຕາໜ່າງອອກກ່ອນ ພໍ່ແມ່ພີ່ນ້ອງເນາະ. ກະໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກະມາຕິດຕາມວິຖີຊີວິດຂອງເອື້ອຍວັນ ແລະກະອ້າຍແກ້ວ ພໍ່ແມ່ພີ່ນ້ອງເນາະ. ໂດຍ ກະຊິປະມານນີ້ພໍ່ແມ່ພີ່ນ້ອງເນາະ ເຮົາກະຖ່າຍໄປເລັກໆນ້ອຍໆ ໃຫ້ຕາມໃຈ FC ທີ່ຢາກເບິ່ງເນາະ. ໂດຍ ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຢ່າລືມຝາກກົດໄລ ກົດຕິດຕາມ ແລ້ວກະເປັນກຳລັງໃຈໃຫ້ບ່າວບົວອີກກັນຄືເກົ່າ ພໍ່ແມ່ພີ່ນ້ອງ. ໂດຍ ເອົາ ສຳລັບຄລິບນີ້ບ່າວບົວກະຊິຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີພີ່ນ້ອງ ທາງໃດລະຕາເວັນບັດນີ້ ທາງນີ້ ທາງພຸ້ນ ໂອ້.